ມັນເປີດມັນກໍຊິລົງໝ່ອງນີ້ບໍ່? ແມ່ນ. ໂຊລາເຊວນີ້ເດ້ ໂຕທີ່ເຮົາຊື້ໃຫ້ 300 ວັດ ຜູ້ໃຫຍ່ແຫຼະພີ່ນ້ອງທີ່ຊື້ໃຫ້ເນາະ ກັບຊ່ວງນັ້ນນ້າບ່າວຊື້ຈັກເທົ່າໃດແຫຼະ ລືມແຫຼະພີ່ນ້ອງເອີຍເນາະ ມັນກໍຮຸ່ງດີຢູ່ແລ້ວວ່າ. ໂດຍ. ຮອດຈັກໂມງມັນປິດ? ບໍ່ຮູ້. ຄັນຝົນຕົກມັນກໍບໍ່ອັນນັ້ນ ຮຸ່ງບໍ່ແຮງປານໃດເນາະ ທຳມະດາ. ບາງທີມັນກໍບໍ່ໄດ້ຮຸ່ງເລີຍ. ມາພີ່ນ້ອງເອີຍເນາະ ເປີດພາບມາບາດນີ້ກໍຊິເຫັນແຜງໂຊລາເຊວເດີພີ່ນ້ອງເດີເນາະ ຢູ່ທີ່ເຮືອນນ້ອງລ້ຽງເນາະ ແຜງໂຊລາເຊວບໍ່ໄດ້ແມ່ນຂອງນ້ອງໃຈດີເດີພີ່ນ້ອງເດີເນາະ. ເອົາ ກ່ອນອື່ນກໍສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ. ຫຼັງຈາກທີ່ເຮົາເນາະ ໄປຖ່າຍເຮືອນໃຈດີຫັ້ນແຫຼະພີ່ນ້ອງ ເລື່ອງໂຊລາເຊວເນາະ ພໍດີວ່າມີທາງຜູ້ໃຫຍ່ໃຈດີເນາະ ໃຫ້ເຮົາໄປຖາມພີ່ນ້ອງເອີຍເນາະ ເຮົາກັບ ພີ່ນ້ອງເອີຍເນາະ ເຮົາກໍບໍ່ຢາກ ອັນນ່າ ເອົາຂອງນ້ອງມາໄດ໋ພີ່ນ້ອງເອີຍເນາະ ເພາະວ່າຊື້ໃຫ້ນ້ອງເພິ່ນແລ້ວເນາະ ກໍຢາກໃຫ້ຢູ່ໃນເຮືອນຂອງນ້ອງເລີຍ ຢາກໃຫ້ນ້ອງມີເລີຍຫັ້ນນະ ເວລາໄຟດຸງໄຟດັບພີ່ນ້ອງເອີຍເນາະ ແຕ່ນ້ອງເພິ່ນກໍໃຈດີສົມຊື່ອີ່ຫຼີພີ່ນ້ອງເອີຍເນາະ ນ້ອງວ່າເອົາໃຫ້ໄດ້ພີ່ນ້ອງເອີຍເນາະ ແຕ່ເຮົາກໍຄືຊິບໍ່ເອົາຂອງນ້ອງເພິ່ນມາໃຫ້ນ້ອງລ້ຽງດອກພີ່ນ້ອງເອີຍເນາະ ເພາະວ່າ FC ຫຼາຍຄົນກໍຄອມເມັນມາຕ່າງໆນານາວ່າ ມັນບໍ່ດີດອກວ່າເນາະ ເອົາໄປໃຫ້ທາງນ້ອງລ້ຽງເນາະ ຄັນວ່າມີເງິນມີຫຍັງຊື້ໃໝ່ເລີຍເນາະ ກໍຖືກ FC ເວົ້າມາພີ່ນ້ອງເອີຍເນາະ ບາງຄົນເພິ່ນກໍຄອມເມັນມາຖືກເບິດແຫຼະພີ່ນ້ອງເອີຍເນາະ ຕ້ອງຂໍໂທດຂໍອະໄພເນາະ FC ຫຼາຍໆເດີພີ່ນ້ອງເດີເນາະ ທີ່ໄປລົມເນາະ ໄປເວົ້າເລື່ອງໂຊລາເຊວຂອງນ້ອງເພິ່ນ ແຕ່ເຮົາໄປສະດຸດຕາຄອມເມັນໜຶ່ງພີ່ນ້ອງເອີຍເນາະ ທີ່ເພິ່ນຄອມເມັນມາວ່າ ຊ່ວງທີ່ເຮົາຊື້ໂຊລາເຊວມາຊຸດແລກໆ ພີ່ນ້ອງເອີຍເນາະ ເຮົາເຄີຍໃຫ້ນ້ອງລ້ຽງອັນໜຶ່ງເນາະ ອັນໜຶ່ງ ແລ້ວກໍໃຈດີອັນໜຶ່ງເນາະ ພີ່ນ້ອງເອີຍ ກໍເລີຍນຶກໄດ້ວ່າ ເອີ ໂອ້ ພໍດີວ່າຕອນນັ້ນຕິດຕັ້ງໃຫ້ນ້ອງລ້ຽງເນາະ ແບ່ງກັນພີ່ນ້ອງເອີຍເນາະ ພໍດີບາດນີ້ກໍເລີຍມາຖາມນ້ອງລ້ຽງເບິ່ງວ່າ ໂຊລາເຊວໂຕນັ້ນຍັງຍັງຢູ່ບໍ່ ຍັງໃຊ້ງານໄດ້ຢູ່ບໍ່? ນ້ອງລ້ຽງວ່າໃຊ້ໄດ້ເນາະ ກໍຄືອັນນີ້ແຫຼະພີ່ນ້ອງເອີຍ ນີ້ເນາະ ໃຊ້ໄດ້ເນາະ ເພາະວ່າມັນເປັນລຸ້ນດຽວກັນເນາະ ທີ່ຊື້ມາແບ່ງກັນຕອນນັ້ນພີ່ນ້ອງເອີຍເນາະ ນ້ອງລ້ຽງອັນໜຶ່ງ ນ້ອງໃຈດີອັນໜຶ່ງ ແລ້ວກໍມີເງິນພ້ອມຕອນນັ້ນເນາະ ຖືກຕ້ອງແຫຼະພີ່ນ້ອງເອີຍເນາະ ແລະອີກເລື່ອງໜຶ່ງເນາະ FC ກໍຄອມເມັນມາເລື່ອງຕູ້ເນາະ ເລື່ອງຕູ້ພໍ່ນ້ອງລ້ຽງພີ່ນ້ອງເນາະ ຊື້ 5 ລ້ານ ເປັນຫຍັງຄືບໍ່ຊື້ແຜງໂຊລາເຊວວ່າຊັ້ນເນາະ. ອັນນີ້ເຮົາກໍບໍ່ຮູ້ນຳເພິ່ນເດີພີ່ນ້ອງ ຈຸດປະສົງຂອງເພິ່ນເຮົາກໍບໍ່ຈັກນຳເນາະ ຄັນວ່ານ້ອງເພິ່ນມີເງິນເນາະ ກໍຊື້ເອົາໃໝ່ກໍໄດ້ເນາະ ອັນໂຊລາເຊວຊື້ມາເພີ່ມເນາະ ຈັກໜຶ່ງຫາສອງອັນ ລາຄາກໍປະມານ 4-5 ແສນ ຫຼືວ່າຊິແພງກວ່າຫັ້ນ ມັນກໍຢູ່ນຳວັດມັນພີ່ນ້ອງເອີຍເນາະ. ເອົ້າ ສະຫຼຸບແລ້ວຄືບໍ່ເອົາມາເດີ ໂຊລາເຊວນ້ອງໃຈດີເດີພີ່ນ້ອງເດີເນາະ ເຮົາຊິບໍ່ເອົາມາໃຫ້ນ້ອງລ້ຽງເພິ່ນແຫຼະພີ່ນ້ອງເອີຍເນາະ ກະຕ້ອງຂໍໂທດຫຼາຍໆເນາະ. ໄປ ຂຶ້ນໄປຫາທາງນ້ອງລ້ຽງເພິ່ນພີ່ນ້ອງເອີຍເນາະ ທາງເຮືອນນ້ອງໃຈດີກະຊິຢູ່ຄືເກົ່າຫັ້ນແຫຼະພີ່ນ້ອງ ໂຊລາເຊວລາວເນາະ ເປັນຂອງນ້ອງຄືເກົ່າເນາະ ເພາະວ່າ ນ້ອງເພິ່ນກໍຍັງບໍ່ໄດ້ມີໄຟແບບຂອງຕົວເອງເນາະ ຍັງໃຊ້ໄຟນ້ອງດອກແຄຢູ່ເນາະ ພີ່ນ້ອງເອີຍ. ເວລາຝົນຕົກຟ້າລົງເນາະ ມັນກະຊິບໍ່ມີໄຟ ພີ່ນ້ອງ ບໍ່ມີໄຟໃຊ້ເນາະ. ຄັນວ່າຍັງມີໂຊລາເຊວເນາະ ມີໂຕຂ້າງລ່າງຂ້າງບົນເນາະ ແລ້ວກະຫ້ອງນອນກະຍັງຖືວ່າຍັງຊິໃຊ້ໄດ້ຫັ້ນນະ ມັນແບບຊິຊ່ອຍກັນໄດ້ເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ດຽວຂຶ້ນໄປຫາທາງເຈົ້າຂອງເຮືອນເພິ່ນກ່ອນເນາະ. ເປັນຈັ່ງໃດ ຄືງຽບເຫງົາແທ້ ຄືຢູ່ຜູ້ດຽວ ພໍ່ກັບແມ່ເພິ່ນຍັງບໍ່ມາບໍ່ ຫຼືແນວໃດເນາະ? ຫວ່າງເວັນນີ້ເພິ່ນເວົ້າວ່າເພິ່ນຊິໄປຫາພໍ່ເຖົ້າແມ່ເຖົ້າວ່າຊັ້ນເນາະ. ສະບາຍດີ. ໂອ້ ພີ່ນ້ອງເອີຍເນາະ ບໍ່ໄດ້ໜຶ້ງເຂົ້າບໍ່ເນາະ? ຮະ? ກິນເຂົ້າເຢັນນະບໍ່? ນອນຫາກະຕື່ນບໍ່? ບໍ່ ຄືເຮັດ ຫາກະແລ້ວອາບນ້ຳ ຄືເຮັດໜ້າເສົ້າແທ້ຊະເນາະ. ເອົາມາພີ້ລະ FC ເພິ່ນກະ ພີ່ນ້ອງເອີຍເນາະ ຕ້ອງຂໍໂທດນຳ FC ຫຼາຍໆເນາະ. ໂຊລາເຊວ ລະບ່າວລືມໄປວ່າໂຊລາເຊວເຈົ້າມີຢູ່ ພໍດີວ່າພໍ່ຜູ້ໃຫຍ່ຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນໃຫ້ໄປຖາມວ່າໂຊລາເຊວມີໄຟຟ້າແລ້ວຍັງຊິໃຊ້ຢູ່ບໍ່ ຫຍັງປະມານນີ້ນະ. ແຕ່ກໍຈຳເປັນຕ້ອງໃຊ້ຫັ້ນແຫຼະພີ່ນ້ອງ ຖ້າໄຟດົງໄຟດັບເນາະ ເຮົາກໍຊິໃຊ້ໂຕນັ້ນສຳລອງໄດ້ຫັ້ນນະ. ແຕ່ເຮືອນນ້ອງລ້ຽງນີ້ກະມີຢູ່ໂຕໜຶ່ງ ບາດນີ້ຖືວ່າອຸ່ນໃຈໄປອີກ. ຄັນວ່າມີເງິນກໍຊື້ເພີ່ມກໍໄດ້ ປະມານ ມັນກໍບໍ່ໄດ້ແພງເດ້ລະ ໂດຍ ລາຄາປະມານ 6-7 ແສນ ຫຼືວ່າ 8 ແສນ ສ່ຳນັ້ນແຫຼະ. ຄັນວ່າເອົາໜ່ວຍນ້ອຍໆ ປະມານ 100 ວັດນະ ກໍຊິຖືກລົງ ເຂົ້າຫ້ອງນອນເຈົ້າ. ຮຸ່ງຢູ່ບໍ່ນີ້? ເອົ້າ ນ້ອງຫຼ້າ ຮະ? ຮຸ່ງຢູ່ບໍ່ນີ້? ມັນຮຸ່ງແຕ່ພານີ້. ຄືບໍ່ເອົາໄປເຢື້ອງໆມຸມນີ້ ມຸມກາງນີ້ນະບ່າວ? ນີ້ເອົາມາເຢື້ອງໆໄວ້ໝ່ອງນີ້ ມັນຈັ່ງຊິສ່ອງເຂົ້າຫ້ອງຊຸມເຈົ້າແດ່. ສົມມຸດວ່າມັນເປີດນີ້ ມັນເປີດ ມັນກໍຊິລົງໝ່ອງນີ້ບໍ່? ແມ່ນ. ໂຊລາເຊວນີ້ເດ້ ໂຕທີ່ເຮົາຊື້ໃຫ້ 300 ວັດ ຜູ້ໃຫຍ່ແຫຼະພີ່ນ້ອງທີ່ຊື້ໃຫ້ເນາະ. ກັບຊ່ວງນັ້ນນະບ່າວຊື້ຈັກເທົ່າໃດແຫຼະ ລືມແຫຼະພີ່ນ້ອງເອີຍເນາະ. ມັນກໍຮຸ່ງດີຢູ່ແລ້ວວ່າ. ໂດຍ. ຮອດຈັກໂມງມັນປິດ? ບໍ່ຮູ້. ຄັນຝົນຕົກມັນກໍບໍ່ອັນນັ້ນ ຮຸ່ງບໍ່ແຮງປານໃດເນາະ. ທຳມະດາ ບາງທີມັນກໍບໍ່ໄດ້ຮຸ່ງເລີຍ. ຄືວ່າແລ້ວມັນບໍ່ຖືກແດດປານໃດເນາະ. ຢູ່ແຕ່ເຮືອນພໍ່ຕູ້ກະມັນຢາກອັນນັ້ນແດ່ພີ່ນ້ອງເອີຍເນາະ. ຄັນວ່າມີເງິນກະຕໍ່ນຳນ້າສາວກໍໄດ້ວ່າໄຟຟ້າ. ໄຟຟ້າຈັກ 10 ລ້ານ ໄປຈ່າຍເພິ່ນກໍຕໍ່ຖາວອນເລີຍ. ຖາມເພິ່ນບໍ່ໄດ້ບໍ່? ພີ່ນ້ອງຕົວເອງ ແບບວ່າຕໍ່ຈາກນ້າສາວເຈົ້າຫັ້ນນະ. ຕໍ່ມາແຕ່ພຸ້ນເນາະພີ່ນ້ອງເອີຍ. ຢາກມືດເນາະ ເວລາກາງຄືນແມ່ນບໍ່ລຽງ? ໂດຍ. ຢູ່ກະຊິຮ້ອນໆແດ່ຫັ້ນແຫຼະພີ່ນ້ອງເນາະ. ກະແນວໃດເນາະ ມັນກະຈຳເປັນຫັ້ນແຫຼະພີ່ນ້ອງ. ເຮືອນມັນຢູ່ຫ່າງໄກຈາກໄຟຟ້າພີ່ນ້ອງເອີຍເນາະ. ຈາກເຮືອນນ້ອງລຽງໄປພຸ້ນປະມານເປັນກິໂລພຸ້ນແຫຼະພີ່ນ້ອງ. ໄປໝ່ອງໄຟຟ້າພຸ້ນ. ອັນເຮືອນຈິງໆກະຊິອີກແບບໜຶ່ງພີ່ນ້ອງເອີຍເນາະ ເພາະວ່າເຮືອນລາວຊິຢູ່ໃກ້ກວ່າ. ແຕ່ລາຄານີ້ຄືຊິເພີ່ມຂຶ້ນກວ່າຈາກເຮືອນເຂົາ ເຮືອນອັນນ່າ ເຮືອນເຕັງຈິງນະ ປະມານ 20 ປາຍລ້ານພີ່ນ້ອງ. ພີ່ນ້ອງເອີຍເນາະ ເວົ້າເລື່ອງໄຟພີ່ນ້ອງ ເລື່ອງໄຟຟ້າແດ່ ເລື່ອງໂຊລາເຊວແດ່ເນາະ. ແຕ່ກີ້ແຕ່ກ່ອນກໍຄືບໍ່ໄດ້ມີໄຟຟ້າໃຊ້ ກໍຄືຢູ່ໄດ້ຢູ່ແລ້ວຫວາເນາະ. ຕັ້ງແຕ່ເຈົ້າເກີດມາກໍບໍ່ໄດ້ມີໄຟຟ້າໃຊ້ເນາະ. ບໍ່ມີ. ແລະໂຊລາເຊວກໍບໍ່ໄດ້ຄ່ອຍໄດ້ມີເນາະ. ໂດຍ. ແມ່ນແລ້ວຫວາ? ຕອນທີ່ຂ້ອຍນ້ອຍໆນະ ເຮົາໃສ່ທຽນເດ້. ຕອນນັ້ນນະ ເຮົາໃສ່ທຽນ. ຕອນນັ້ນບໍ່ມີຮອດອັນນັ້ນ ໂຄມກໍບໍ່ມີເດ້ ຕອນຂ້ອຍຍັງນ້ອຍຫັ້ນ. ຕອນເຈົ້າຍັງນ້ອຍອີ່ຫຼີຮ້ອນນະເນາະ. ແມ່ນ ອາຍຸ 5 ປີນະ ຂ້ອຍໃສ່ອັນນັ້ນ ໃສ່ທຽນ. ມັນກໍຊິນໄປເອງເນາະ. ພໍມີໄຟ ກະບໍ່ຢາກ ແລກໆກະບໍ່ອັນນັ້ນປານໃດເນາະ ບໍ່ຊິນເດ້ເນາະ ຕອນມີໄຟມາແລກໆເນາະ ແບບວ່າມັນ ຈາກທີ່ເຮົາຢູ່ມືດໆຫັ້ນນະພີ່ນ້ອງ ຈາກທີ່ເຮົາຢູ່ມືດໆ ແລະມາຢູ່ສະຫວ່າງໆ ເວລາເຂົ້າຫ້ອງນຸ່ງຫ້ອງນອນກະມັນຕ້ອງປິດໄຟຫັ້ນນະ ເວົ້າງ່າຍໆ ນອນກະໄດ້ເນາະ. ຖ້າມີໄຟຟ້າແລ້ວ ນອນກະບໍ່ຢາກອັນນັ້ນໃດ໋ພີ່ນ້ອງ ນອນກະບໍ່ຢາກປິດໄຟບາງຄົນນະ. ແຕ່ກີ້ແຕ່ກ່ອນນະ ໂອ້ຍ ຊຸມນ້າບ່າວຄືກັນ ອັນນະ ໃຊ້ກະບອງ ໃຊ້ກະບອງ ໄປກ້ານຂຽດກະໃຊ້ກະບອງເອົາ ກະບອງໄປກ້ານພີ່ນ້ອງເອີຍເນາະ. ບໍ່ໄດ້ມີໂຄມໄຟໄດ໋ແຕ່ກີ້ ແບບວ່າຂຽດມັນຫຼາຍເດ້ ຂຽດມັນຫຼາຍ ເຮົາກະໄດ້ເດ້ພີ່ນ້ອງ ພວກຂຽດມັນບໍ່ອຶດເນາະ. ແຕ່ຄຸມື້ນີ້ເຂົາເຈົ້າມີໂຄມໄຟແລ້ວ ມັນກະຢາກດັບໄປແດ່ພີ່ນ້ອງເອີຍເນາະ ບໍ່ຢາກອັນນັ້ນແລ້ວ ຄຸມື້ນີ້ບໍ່ຢາກມີປານໃດ ຂຽດກະໄດ້ຢາກອຶດແລ້ວຄຸມື້ນີ້ພີ່ນ້ອງເອີຍເນາະ. ອັນນີ້ເອົາມາຕິດຕັ້ງຕອນໃດນີ້ນະ? ນີ້ ແຕ່ບ່າວຄືບໍ່ເຫັນມື້ເຊົ້ານີ້ ຕອນກາງຄືນພໍ່ຕັ້ງ. ແຕ່ພໍແລ້ວ ຂ້ອຍຂຶ້ນມາຂ້ອຍຄືບໍ່ເຫັນນະ ຂ້ອຍບໍ່ໄດ້ສັງເກດເບິ່ງພີ່ນ້ອງເອີຍເນາະ. ໄປຖ່າຍຄລິບນ້ອງໃຈດີມື້ເຊົ້ານີ້ ເວົ້າເລື່ອງອັນນັ້ນ ເລື່ອງໂຊລາເຊວເນາະ. ນ້ອງໃຈດີວ່າໃຫ້ນ້ອງລ້ຽງວ່າຊັ້ນ ໃຫ້ຢູ່ ແຕ່ກະນ້າບ່າວເປັນຂອງນ້ອງເພິ່ນແລ້ວເນາະ ບໍ່ເອົາມາເນາະ. ໂດຍ ເພາະວ່າລາວໃຫ້ເຮົາກໍບໍ່ເອົາດອກ ຂອງລາວເດ້. ເວລາລາວອັນນັ້ນເອົາໃຊ້ ເວລາໄຟດັບລາວກໍບໍ່ມີຄືກັນເດ້. ເຮົາກໍບໍ່ເອົາດອກ. FC ຫຼາຍຄົນເພິ່ນກໍບໍ່ເຫັນດີເດ້ ເພິ່ນວ່າເປັນຂອງນ້ອງໃຈດີແລ້ວກໍໃຫ້ເປັນຂອງນ້ອງເພິ່ນຊະ ຄັນວ່ານ້ອງເພິ່ນມີເງິນມີຫຍັງກໍຊື້ເອົາໃໝ່ເນາະ. ທາງຜູ້ໃຫຍ່ເພິ່ນວ່າຢາກໃຫ້ລອງຖາມໃຈດີເບິ່ງວ່າ ເຮົາກໍໄປຖາມພີ່ນ້ອງ ນ້ອງເພິ່ນກະບໍ່ໄດ້ປະຕິເສດພີ່ນ້ອງເອີຍເນາະ. ເພິ່ນກະໃຈດີຫັ້ນແຫຼະພີ່ນ້ອງເອີຍເນາະ. ເພິ່ນກໍວ່າໃຫ້ ເພິ່ນວ່າໃຫ້ນ້ອງລ້ຽງກໍໄດ້ ເພິ່ນວ່າ ລືມນຶກໄປວ່າຊ່ວງກ່ອນໜ້ານັ້ນ ນ້າບ່າວເຄີຍຊື້ມາສອງອັນ ແລ້ວກໍໃຫ້ຊ່ວງພໍ່ໃຈດີຢູ່ຫັ້ນເນາະ. ໂດຍ ຊ່ວງພໍ່ໃຈດີທີ່ວ່າລາວບໍ່ໄດ້ເລີກລາກັນຫັ້ນເດ້ພີ່ນ້ອງ ເຮົາກະອັນນ່າ ເອົາແບ່ງກັນກັບນ້ອງລ້ຽງ ແລ້ວກະມີເງິນອີກຈຳນວນໜຶ່ງເນາະ ແບ່ງກັນເນາະ. ຂອງພໍ່ນ້ອຍບໍ່ ຂອງອ້າຍນ້ອຍບໍ່ ຕອນນັ້ນເນາະ ບໍ່ຈື່ແຫຼະ ໜ້າຈະເປັນຂອງອ້າຍນ້ອຍເນາະ ແມ່ນບໍ່? ຄືກັນ ບ່າວກໍບໍ່ຈື່ແຫຼະ ດົນເຕີບແຫຼະພີ່ນ້ອງເອີຍເນາະ. ເອົາ ກະປະມານນີ້ແຫຼະພີ່ນ້ອງເອີຍເນາະ ກະເປັນຂອງນ້ອງເດີພີ່ນ້ອງເດີເນາະ. ກ່ອນອື່ນກະເນາະ ຂໍໂທດ FC ຫຼາຍໆ ທີ່ໄປຖາມນ້ອງເພິ່ນແຫຼະນະພີ່ນ້ອງ. ນ້ອງເພິ່ນກໍວ່າໃຫ້ ນ້ອງເພິ່ນກໍບໍ່ກ້າປະຕິເສດ ກະແມ່ນຫັ້ນແຫຼະພີ່ນ້ອງເອີຍເນາະ. ນ້ອງເພິ່ນກະເກງໃຈພີ່ນ້ອງເອີຍເນາະ ນ້ອງເພິ່ນກໍບໍ່ກ້າ ກ້າບອກກ້າເວົ້າຫັ້ນແຫຼະເນາະ. ເຮົາກະເນາະ ຕ້ອງຂໍໂທດຫຼາຍໆພີ່ນ້ອງເອີຍເນາະ. FC ຫຼາຍຄົນເພິ່ນກໍ ໂອ້ຍ ວ່າມັນບໍ່ດີເດີວ່າເນາະ. ນັ້ນແຫຼະ ກໍແມ່ນຄວາມພໍ່ແມ່ພີ່ນ້ອງເວົ້າຫັ້ນແຫຼະ ພີ່ນ້ອງ ຖືກແຫຼະເນາະ. ໝາກກ້ວຍສຸກແລ້ວເນາະ ລ້ຽງເນາະ. ມາຫວ່າງເຊົ້ານີ້ຄືຍັງຂຽວຢູ່ເນາະ. ໂອ້ ມາບັດນີ້ພີ່ນ້ອງ ມັນຄືສຸກໄວ ແທ້ ໂອ້ ສຸກໄວແທ້ອັນນີ້ ແລ້ວຍັງອັນນີ້ພີ່ນ້ອງເອີຍ. ນ້າບ່າວ ຕົກລົງຊິເອົາໄວ້ກິນເອງບໍ່ ຫຼືວ່າເອົາໃຫ້ນ້າບ່າວ? ໃຫ້ນ້າບ່າວ. ພໍດີແຫຼະ ເອົາໃສ່ລົດບ່າວບຸນເມືອເລີຍ. ມື້ອື່ນບໍ່ນ້າບ່າວເມືອ? ບໍ່ ເອົາເມືອກິນຢູ່ໃນເຮືອນນີ້ນະ ເອົາເມືອກິນຢູ່ໃນເຮືອນລຸງນະ. ດຽວບ່າວບຸນເພິ່ນເອົາລົດມາຢູ່ນີ້ ແລ້ວກໍເອົາຂຶ້ນລົດບ່າວບຸນເດີ. ດຽວຊິບອກບ່າວບຸນກ່ອນພີ່ນ້ອງເອີຍ. ສຸກໄວແຮງອີ່ຫຼີ ຫວ່າງເຊົ້ານີ້ຍັງຂຽວຢູ່ພີ່ນ້ອງເອີຍເນາະ. ມາຍາມແລງ ມື້ອື່ນນີ້ແຮງຄັກ ມື້ອື່ນນີ້ແປັບດຽວ ເພາະວ່າອາກາດມັນຮ້ອນເນາະ ມັນຖືກອັນນີ້ພີ່ນ້ອງ ຖືກແບບຄວາມຮ້ອນ ແລ້ວມັນສ່ອງລົງຫັ້ນ ມັນລົດ ໂອ້ ບໍ່ຢາກຊິເຊື່ອສາຍຕາ ມາຮອບນີ້ພີ່ນ້ອງເອີຍເນາະ. ຖືວ່າສຸກເບິດເລີຍ. ເອົ້າ ພໍ່ບໍ່ມາບໍ່ມື້ນີ້ ຫຼືແນວໃດ? ຫຶ? ລາວທັກຫາ ລາວຮອດອັນນັ້ນ ຮອດບ້ານເມຍລາວຕອນ 2 ໂມງເດ້. ສົງໄສມື້ນີ້ ສົງໄສເດິກ. ໜ້າຈະເດິກ. ບໍ່ຢ້ານບໍ່ຢູ່ຜູ້ດຽວ? ຢ້ານເນາະ. ບໍ່ມີ ລາວຍັງສາກໂທລະສັບ ມື້ວານນີ້ລາວມາດຶກແຮງ ປະມານ 12 ໂມງ 11 12 ໂມງກາງຄືນ ລາວຂຶ້ນມານອນຢູ່ນຳ ແມ່ນບໍ່? ໂດຍ ຂ້ອຍຢູ່ຫ້ອງຜູ້ດຽວ. ໂອ້ ບໍ່ເປັນຫຍັງດອກ ມີກຸນແຈຢູ່ ລັອກແມ່ນໂລດ ບໍ່ມີໃຜ ບໍ່ມີໃຜຂຶ້ນມາດອກ ລັອກ. ມື້ວານນີ້ສອດແຈ້ງ ເຮົາບໍ່ໄດ້ລັອກ ສອງຄົນເຮົາກໍບໍ່ມີນະ. ນອນສອງຄົນບໍ່ຢ້ານດອກ ສອງຄົນ ຖ້ານອນຜູ້ດຽວລະຢ້ານໄດ໋ ພີ່ນ້ອງເອີຍເນາະ. ອັນອາຫານການກິນກໍມີຫຍັງມື້ນີ້? ໃສຄືບໍ່ເຫັນມີ? ໃສເຂົ້າ? ເຂົ້ານະ. ຫຶ? ເຂົ້າບໍ່ມີ ອັນນີ້ບໍ່ເຂົ້າໄວ້ມານະ? ເດຍ. ແມ່ນ. ແມ່ເຈົ້າບໍ່ຕຳອັນນີ້ນະ? ແມ່ຂ້ອຍ. ຫຼືວ່າໄປສີມາບໍ່? ບໍ່ ລາວຕຳ. ລາວຕຳເນາະ. ໂດຍ. ໜຶ້ງເຂົ້າບັດຝົນຕົກ ຍ້າຍຢູ່ ດັງຢູ່ກ້ອງຕາລ່າງໄດ໋ນີ້ເນາະ. ໂດຍ. ໃຫ້ພໍ່ເຈົ້າເຮັດ ບັດເວລາວ່າງນີ້ ມັນມີໄມ້ຢູ່ ເສດໄມ້ແບບເຮັດສີ່ຕົ້ນນະ ແລ້ວກໍມຸງເອົາ ມຸງ ຖ້າມີສັງກະສີເກົ່າກໍມຸງເອົາແຫຼະລະເດີ. ເອົາ ກໍຕາມນັ້ນເດີ ພີ່ນ້ອງເດີເນາະ. ທາງເຮົາກະເນາະ ມາບອກນ້ອງລ້ຽງເນາະ ຄິດວ່າໂຊລາເຊວເພິ່ນຍັງຢູ່ເຮືອນພໍ່ຕູ້ເພິ່ນ ພີ່ນ້ອງເອີຍເນາະ ກະເພິ່ນຍ້າຍມາພີ້ແລ້ວເນາະ ຖືວ່າໃຊ້ໄດ້ແລ້ວບາດນີ້ ພີ່ນ້ອງເອີຍເນາະ. ໄປ ພໍ້ກັນໃໝ່ຊະລະ ສະບາຍດີເດີ FC ເດີ ພີ່ນ້ອງເດີເນາະ ພໍ້ກັນຄລິບໜ້າຄລິບໃໝ່ເນາະ. ເອົາ ສຳລັບຄລິບນີ້ເຮົາຂໍໂຕແລ້ວ ພີ່ນ້ອງ ຕາເວັນກຳລັງຊິຕົກດິນແລ້ວ ພີ່ນ້ອງເອີຍເນາະ. ພຸ້ນນະ ໂອ້ ພີ່ນ້ອງເອີຍ ງາມໆໆໆ ພີ່ນ້ອງເອີຍເນາະ. ໂອ້ ຄັກອີ່ຫຼີນີ້ເນາະ. ເອົາ ຢູ່ດີມີແຮງ ພໍ້ກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ໄປແລ້ວ ສະບາຍດີ.